ສະບາຍດີຈ້າເພື່ອນໆ ຊາວຢູທູບທຸກໆຄົນ. ມື້ນີ້ພົບກັບຂ້ອຍ ສາວປັງ ໃນແຊນແນວຂອງຂ້ອຍເອງ. ມື້ນີ້ເຮົາຈະມາເຮັດເມນູອາຫານ ອາຫານແລງຂອງເຮົາມື້ນີ້ເນາະ, ນັ້ນກໍຄືສະເໜີເມນູແຈ່ວມະເຂືອ. ໄປເບິ່ງກັນເລີຍຈ້າ. ແຕ່ກ່ອນຈະໄປເບິ່ງ ຢ່າລືມເປັນກຳລັງໃຈໃຫ້ຂ້ອຍແດ່ເດີ ໂດຍການກົດໄລ້ ກົດແຊ ແລະ ກົດຕິດຕາມ. ໄປເບິ່ງກັນເລີຍເນາະ. ເຈົ້າ ສະບາຍດີ. ມື້ນີ້ເຮົາມາເຮັດເມນູມ້ຽນເຫັດເນາະ, ແຈ່ວເຫັດ ແຈ່ວເຫັດເຟືອງ ແລ້ວກະໃສ່ມະເຂືອ ແລ້ວກະຜັກຫອມເຮົາມີເນາະ. ກ່ອນອື່ນເຮົາຈະເອົາມະເຂືອເນາະ ມາຕັດກ້ານອອກ ແລ້ວເຮົາກະມາສຽບ ມາລ້າງນ້ຳ ແລ້ວສຽບໄມ້ເນາະ ເພື່ອເຮົາຊິເອົາໄປປີ້ງເນາະ. ຈາກນັ້ນເຮົາກະມາສຽບເຫັດອີກ. ແລ້ວເຮົາກໍນຳມະເຂືອກັບເຫັດມາປີ້ງໃຫ້ມັນສຸກ. ເຮົາກໍພະຍາຍາມພິກເລື້ອຍໆ. ປີ້ງໄປຈົນກວ່າເຫັດ ແລ້ວກະມະເຂືອເຮົາຊິສຸກ. ກັບແຈ່ວເຮົາກໍຄືໜຶ້ງຜັກລວມ. ສ່ຳນີ້ບໍ່ສຸກ. ເຮົາກໍປີ້ງຕໍ່ໄປ. ເມື່ອເຫັດເຮົາສຸກແລ້ວກະ ເຮົາກະນຳມາຊອຍໆເນາະ ໃຫ້ມັນເປັນຕອນນ້ອຍໆເນາະ ມັນຈັ່ງສະດວກໃນການຕຳເນາະ ມັນຈັ່ງລະອຽດ. ຫຼັງຈາກທີ່ເຮົາຈີ່ມະເຂືອສຸກແລ້ວກະ ເຮົາກະລອກເປືອກອອກເນາະ. ໜ້າຕາຊິເປັນແນວນີ້. ຫຼັງຈາກນັ້ນເຮົາກະຕຳໝາກເຜັດກັບມະເຂືອ. ປະສົມເຂົ້າກັນ. ແລ້ວກໍໃສ່ແປ້ງນົວ. ເກືອ. ແລະທີ່ຂາດບໍ່ໄດ້ກໍຄື ເຈົ້າ ມາຮອດຂັ້ນຕອນສຸດທ້າຍເນາະ ຄືອາຫານເຮົາມື້ນີ້ຈະມີລວກຜັກ ແລະ ໜຶ້ງຜັກເນາະ ຈະມີຜັກປີ ມະເຂືອ ຂ່າ ແລ້ວກະດອກແຄ ແລ້ວກະມີ ປີ້ນໝູ ແຈ່ວເຫັດ ແລ້ວກະແຈ່ວມະເຂືອ. ມາເດີ ມາເດີ ມາກິນນຳກັນເດີ ຮອດເວລາກິນແລ້ວ ຂໍອະນຸຍາດໄປກິນກ່ອນເດີ.